ປ່າຊ້ານີ້ເຂົາເອີ້ນວ່າປ່າຊ້າຊົນເຜົ່າກະຕູ. ເມື່ອຄົນຕາຍ ເຂົາເຈົ້າຈະບໍ່ຝັງ ເຂົາບໍ່ຝັງດິນເດ້ ເຂົາກໍຊິປະໃນນີ້ເລີຍ. ມັນກໍມີເນາະ ເວລາເຮົາຍ່າງຕາມທາງນີ້ ໄດ້ກິ່ນເໝັນອີ່ຫຍັງກໍມີເນາະ. ແມ່ນ. ໂອ້ ໂລງໄມ້ເຂົາກໍໃຊ້ ເຂົາປ່ຽນກໍມີ. ເຂົາປ່ຽນ ເຂົາເອົາໂລງໄມ້ຫັ້ນ ເຂົາປະໂລງໄມ້ ກໍເອົາໂຕໃໝ່ ໂລງໂຕໃໝ່. ແຕ່ວ່າຖ້າໂຕເປັນໂລງໄມ້ນີ້ຄືຊິເໝັນນີ້ເນາະ. ແມ່ນແຫຼະ. ໂອ້ ມັນແຕກ ມັນອື່ນ. ໂລງໂຕເກົ່າມັນແຕກ ເຂົາກໍເນາະ ປ່ຽນໂລງ ປ່ຽນໃໝ່ ປ່ຽນໂລງໃໝ່. ເຂົາບໍ່ຢາກໄດ້ເໝັນນັ້ນນະ. ບໍ່ໃຫ້ມັນເໝັນ. ໂຕນີ້ພີ່ນ້ອງ ກໍກອງໄວ້ຫຼາຍຄົນຢູ່ເດ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ ແປດຄົນເລີຍ. ຄືວ່າຟ້າມັນເປີດໜ້ອຍໜຶ່ງແຫຼະ. ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນເດີ ພີ່ນ້ອງ. ເຮົາຂີ່ລົດຕາມທາງໄດ໋ເນາະ ເມື່ອກີ້ນີ້ເຮົາຂີ່ມາແຕ່ພຸ້ນ ລະຊິອອກຊົນນະບົດ. ໂອ້ ໄດ້ຍິນສຽງຄົນ ເຂົາຢູ່ສວນເຂົາ ແມ່ນບໍ່ ສຽງຄົນຫຼືສຽງອີ່ຫຍັງ? ແລ້ວກັບທີມງານເຮົາເນາະ ນີ້ ເຮົາຊິໄປອອກໄປທາງພຸ້ນເລີຍໄດ໋. ແຕ່ວ່າພໍດີອັນນີ້ເປັນທາງຫຼວງເດ້ທຸກຄົນ. ໂອ້ ພໍດີເຮົາໄດ້ເຫັນປ່າຊ້າເຂົາຢູ່ແຄມທາງ. ໂອ້ ຄືເປັນຕາຢ້ານແທ້ເວີຍ. ໂອ້ໂຫ ອັນນີ້ປ່າຊ້າເດ້ ນີ້ໂລງສົບເຂົາ ຍັງໃໝ່ໆ. ອັນນີ້ ຂົນລຸກນີ້ທຸກຄົນ ຂົນລຸກຄັກໆນະ. ນີ້ ຍັງຜາຍັງໃໝ່ໆເນາະ. ປາໂຕ ເດ້ ຄົນກໍຊິຢູ່ໂລງສົບ ແຕ່ວ່າເຂົາກໍ່ເອົາເນາະ ໂລງນີ້ເຂົາກໍ່ເອົາ. ປາ ມີສາມຄົນ ແຕ່ບໍ່ຮູ້ວ່າຢູ່ໃຕ້ຫັ້ນມີ ໝາຍຄວາມວ່າຢູ່ລຸ່ມຫັ້ນ ຢູ່ລຸ່ມນີ້ຄືຊິມີເຂົາຝັງບໍ່? ອີ່ຫຍັງທຸກຄົນ ຄືຕົວຂ້ອຍສັ່ນເບິດ ຕົວຂ້ອຍສັ່ນເບິດທຸກຄົນ. ພໍດີຂີ່ລົດຕາມທາງຫັ້ນນະ ອັນນີ້ເປັນທາງຫຼວງໄດ໋ເນາະ ທາງນີ້ເປັນທາງຫຼວງ ອອກເມືອພຸ້ນແຫຼະ ເມືອເມືອງພຸ້ນແຫຼະ ເມືອງທ່າແຕງ. ນີ້ ປ້າ ນີ້ແຄມທາງໄດ໋ນີ້ ຄົນມັກຍ່າງໄປ. ປ້າໂທ້ ຕົກໃຈເດ້. ນີ້ ສອງສາມຄົນເນາະ. ໂອ້ໂທ້ ຂົນລຸກທຸກຄົນ. ພໍດີສອງຄົນ ແຕ່ວ່າຜູ້ໜຶ່ງລາວຖ້າຢູ່ລົດນະ ມີແຕ່ຄົມຍ່າງຜູ້ດຽວ. ເບິ່ງ ແປກສຳລັບບ່າວຄົມ ບໍ່ເຄີຍເຫັນເນາະ. ອັນນີ້ຄືປ່າຊ້າຊົນເຜົ່າກະຕູໄດ໋ເນາະ. ໂອ້ ທຸກຄົນ ແມ່ນບໍ່ສຸ ແມ່ນບໍ່ຄົນ ແມ່ນບໍ່ຄົນຢູ່ຫັ້ນ? ຄືໄດ້ຍິນສຽງ ບໍ່ຮູ້ຄືກັນ. ຈະໄປເບິ່ງວ່າມີຄົນບໍ່? ຂ້ອຍຢ້ານເດ້. ບໍ່ມີບໍ່? ທຸກຄົນຄືຊິໄດ້ຍິນຄືກັນ ບໍ່ມີສຽງ. ໂອ້ຍ ບໍ່ຕ້ອງໄປໄກຫຼາຍ ຂ້ອຍຢ້ານນະ ເພາະວ່າທາງມັນປ່ຽວນະທຸກຄົນເນາະ. ນີ້ປ່າຊ້າ ຊາວບ້ານໝົດ ທາງມັນປ່ຽວ. ແລະນີ້ທາງເມືອພຸ້ນໄດ໋ເນາະ ເມືອເມືອງພຸ້ນ. ທາງນີ້ກໍປ່າຊ້າໝົດທຸກຄົນ ມັນຮົກເບິດເລີຍ. ໂອ້ໂທ້ ນີ້ ເຈົ້າກ້າທ່ຽວບໍ່ຜູ້ດຽວ? ໂອ້ ບໍ່ກ້າ ບໍ່ກ້າເນາະ. ເຈົ້າ ກາງເວັນນີ້ກະ ໂອ້ ບໍ່ ຂ້ອຍເຫັນຄລິບເຈົ້າ ເຈົ້າມັກໄປນອນບ້ານລ້າງຜູ້ດຽວ ເຈົ້າກ້າບໍ່ບາດນີ້? ຫຼາຍນະ ຜີປ່າຊ້າ. ມັນຫຼາຍເນາະ ອັນໜຶ່ງຜີປ່າຊ້າ ອັນໜຶ່ງບ້ານຮ້າງຊື່ໆນະ. ໂອ້ໂຫ ພຸ້ນກະແມ່ນເບິດເດ້. ປາໂທ້ ພີ່ນ້ອງເອີຍ ອັນນີ້ບໍ່ໄດ້ສ້າງຄອນເທັນໃດ ແຄມທາງອີ່ຫຼີໃດ໋. ນີ້ ຄືຊິມີກະໂຫຼກຄົວ ກະໂຫຼກອີ່ຫຍັງເນາະ ຢູ່ໂລງສົບຫັ້ນເນາະ. ຍັງໃໝ່ໆເລີຍເວີຍ. ນີ້ ອໍ ເອົາ ອໍ ຍັງມີຄົນທ່ຽວເດ້ເນາະ ນີ້ມີຄົນທ່ຽວ ເພາະວ່າເປັນທາງຫຼວງນະທຸກຄົນ. ອໍ ສະບາຍດີ. ໂອ້ ກາດທ່ຽວເສີຍເນາະ. ໂອ້ ເປັນພາສາບ້ານເຂົາ ກໍກາດທ່ຽວ. ໂຕນີ້ກໍແມ່ນອີກໄດ໋ນີ້. ອໍ ເປັນຫຍັງວະ ເຂົາຄືບໍ່ຟັງເນາະ ເນາະ ຮີດໃຜຮີດມັນເວີຍ. ອໍ ໂຕນີ້ແມ່ນ ແຕ່ລະຊົນເຜົ່າບໍ່ຄືກັນ. ໂອ້ ແຕ່ລະຊົນເຜົ່າບໍ່ຄືກັນ. ໝໍຈ້າງເວົ້າແຕ່ລະຊົນເຜົ່າບໍ່ຄືກັນ. ອັນນີ້ເຂົາກໍປະເປັນຢູ່ເທິງໜ້າດິນເລີຍເດ້ ເຂົາເອີ້ນວ່າຢູ່ເທິງບົກ ຢູ່ໜ້າດິນເລີຍເນາະ ເຂົາເອີ້ນເນາະ. ແມ່ນໝົດ. ໂອ້ ຖ້າບໍ່ຫົກນີ້ເສັດເດ້. ໂອ້ ແປກຫູແປກຕາວະ ຈັ່ງແມ່ນແປກແທ້ໆເດ້. ເຂົາບໍ່ຟັງເນາະພີ່ນ້ອງ ທາງນີ້ ນີ້ ອັນນີ້ກໍແມ່ນ. ປາໂທ້ ອັນນີ້ກໍແມ່ນພີ່ນ້ອງ ຕົກໃຈເວີຍ. ຄືເໝັນໆວະ. ນີ້ກໍແມ່ນໝົດພີ່ນ້ອງ ໂລງສົບຄົນຕາຍໝົດເດ້. ໂອ້ ອັນນີ້ໜ້າຈະເປັນແມ່ຍິງ. ຕົວຂ້ອຍສັ່ນໝົດເລີຍພີ່ນ້ອງ. ເຫັນແລ້ວ ເຂົາໄວ້ຢູ່ເທິງ ໂລງສົບຢູ່ເທິງເລີຍ ແຕ່ເຂົາບໍ່ໄດ້ຝັງ. ເຂົາບໍ່ໄດ້ຝັງ. ຕົວນັ້ນກໍໂລກງົວ ງົວ ຫຼືວ່າຄວາຍທີ່ວ່າເພິ່ນເຮັດຮີດ ນີ້ຢູ່ເທິງຫັ້ນທຸກຄົນ ຕົວຂາວໆພຸ້ນເນາະ. ເຮົາຂະຫຍາຍໄດ້ແຕ່ສ່ຳນີ້ ເປັນກະໂຫຼກອັນຄວາຍບໍ ຈັ່ງຊີ້ນະ. ທາງນີ້ກໍແມ່ນໝົດເດ້ ໂອ້ໂທ້ ແມ່ນໝົດເດ້ທາງນີ້ພີ່ນ້ອງ. ເປັນສອງຂ້າງເລີຍເດ້ເນາະ ຂ້າງເບື້ອງນີ້ ແລ້ວກໍຂ້າງເບື້ອງນີ້ ແລະທາງຫຼວງເລີຍ ປ່າຊ້າໝົດ. ໂອ້ໂຫ ໜ້າກົວຈິງໆທຸກຄົນ ໜ້າກົວຈິງໆນະ. ອັນນີ້ກໍເປັນແຖວເລີຍເດ້ເນາະ ນີ້ເປັນແຖວເລີຍ. ເບື້ອງນີ້ໄຄແນ່ ຍັງວ່າ ອັນນະ ບໍ່ໄກທາງປານໃດ ຢູ່ເທິງໆພຸ້ນເນາະ. ອັນນີ້ເຮົາຊູມຊື່ໆໄດ໋ເນາະ ອັນນີ້ຢູ່ຂຶ້ນເທິງແດ່ຈັກໜ້ອຍ. ແຕ່ວ່າອັນນີ້ຕິທຸກຄົນ ແຄມທາງເລີຍ. ໂອ້ຍ ກາງເວັນນີ້ຜູ້ດຽວນີ້ບໍ່ຢາກກ້າປານໃດຄືກັນເດ້ເນາະ ທຸກຄົນ. ແດດມັນກໍຮ້ອນແດ່ຈັກໜ້ອຍ. ໂອ້ຍ ແທ້ຈິງເຮົາບໍ່ຢາກຖ່າຍປານໃດປ່າຊ້າ ແຕ່ວ່າເອີ້ນເຮົາເລາະຊົນນະບົດ ແລ້ວກະຍ່າງຕາມທາງ ແລ້ວກະເຫັນຫັ້ນນະທຸກຄົນ ເຫັນຢູ່. ສຽງຫຍັງ? ວັງເວງເດ້ ກາງເວັນນີ້ວັງເວງອີ່ຫຼີເດ້. ສຽງຫຍັງກອກແກກກອກແກກ. ອັນນີ້ກໍໜ້າຈະແມ່ຍິງເນາະ ເຫັນສິ້ນນະ ຍັງໃໝ່ໆ ຫຼືວ່າສອງແມ່ລູກບໍ່ເນາະ. ຈັກເດ້. ຕື່ນເຕັ້ນເວີຍ. ຕົວນີ້ໜ້າຈະເດັກນ້ອຍເນາະ ຕົວນ້ອຍໆນີ້. ແຕ່ວ່າຕົວນີ້ທຸກຄົນ ຄືວ່າຝາມັນເປີດໜ້ອຍໜຶ່ງແຫຼະ. ຝາໂລງມັນເປີດໜ້ອຍໜຶ່ງແລ້ວເນາະ. ເຫັນຝາໂລງມັນແຕກຢູ່ທຸກຄົນ. ນີ້ກໍມີຄົນທ່ຽວເດ້ ຄົນທ່ຽວໄປທ່ຽວມາເຂດນີ້. ໂອ້ ໂອ້ ແບະນະ ນີ້ ໂອ້ ອີຫຍັງວະ? ໂອ້ຍ ແບະນະທຸກຄົນ ຫາມຶງເອີຍ ຕົກໃຈເບິດ. ແບະ ໂອ້ຍ ຄິດວ່າຜີຫຼອກເວີຍ. ອໍ ໂລງສົບ ແລ້ວກໍມີຊິມເຂົາປົກ ຫຼືເຂົາບັງໄວ້ທາງເທິງເນາະ. ນີ້ ຫຼາຍເດ້ເນາະ ທາງນີ້ກໍເຕັມໄປເລີຍ. ບ້ານເຂົາບັກໄກໆໜຶ່ງໄດ໋ເນາະ. ແຕ່ນີ້ໄປຫາບ້ານໄດ້ບໍ່? 200 ແມັດເນາະ. ບ້ານເຂົາຢູ່ພຸ້ນ ແລ້ວກໍມາຖິ້ມແຄມທາງ ປ່າດົງອີ່ຫຍັງ ບໍ່ອຶດບໍ່ຢາກເລີຍທຸກຄົນ. ແຕ່ເຮົາກໍ ທຸກຄົນເອີຍ ມາຖ່າຍໃຫ້ທຸກຄົນເບິ່ງຮີດຄອງທີ່ແປກໆ ຢ່າດ່າຢ່າວ່າເຂົາເດີ ເພາະວ່າແຕ່ລະໝູ່ບ້ານນີ້ຮີດຄອງບໍ່ຄືກັນເນາະ ແມ່ນແຕ່ບ້ານຄົມກໍບໍ່ຄືກັນ. ອີກຢ່າງລາວລຸ່ມເຮົາ ຫຼືວ່າຄົນໄທເຮົາກໍບໍ່ຄືກັນນະ ອີສານເຮົາຫຍັງປະມານນີ້. ຢ່າດ່າຢ່າວ່າເຂົາເດີ ຮີດໃຜຮີດມັນທຸກຄົນ. ອັນນີ້ແມ່ນໝົດເລີຍທາງນີ້ນະ. ໂອ້ໂຫ ຄົນກໍທ່ຽວໄປທ່ຽວມາເດ້ທາງນີ້ ມັນບໍ່ແມ່ນທາງອັນນ່າ ແບບເຂົ້າປ່າເຂົ້າດົງເດ້ ມັນເປັນທາງຫຼວງທີ່ຊາວບ້ານເຂົາມັກທ່ຽວ ບາງຄົນກໍໄປສວນ ບາງຄົນກໍໄປວຽກໄປງານຫັ້ນແຫຼະ. ໄປງານຂອງເຂົາຫັ້ນແຫຼະ ຕາມປົກກະຕິຫັ້ນແຫຼະທຸກຄົນ. ນີ້ ເປັນຕາຢ້ານແຮງເລີຍ ນ້ຳເຫື່ອຫຍັງກະແຕກໄປເລີຍ. ໂອ້ໂຫ ຂີ່ລົດທາງນີ້ເຂົ້າໄປ ຕາມເບິ່ງກໍເປັນເຈົ້າໜ້າທີ່. ໂອ້ຍ ແບະນີ້ຕື່ນຕະຫຼອດ ຂ້ອຍກໍໄດ້ ມັນມີແບະຢູ່ຫັ້ນພີ່ນ້ອງ. ຢູ່ຂ້າງນີ້ກໍແມ່ນ ແບະກາບໄປກິນເສີຍ. ກໍຖືວ່າໂຕມີປ່າຊ້າທີ່ເກົ່າແດ່ ແລ້ວກໍໃໝ່ໆແດ່ໄດ໋ເນາະ. ມີອັນເກົ່າ ມີອັນໃໝ່ ເຂົາມາແບບປະສົມກັນເລີຍ. ໂອ້ໂຫ ຕົວນັ້ນຫຼັງຄາມັນກໍເປ່ເພເບິດແລ້ວ. ຕົວນີ້ນີ້ເຂົາກອງໄວ້ຫົກຄົນພຸ້ນແຫຼະເນາະ. ຕົວນີ້ພີ່ນ້ອງ ເຂົາກອງໄວ້ຫຼາຍຄົນພຸ້ນເດ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ ແປດຄົນເລີຍ. ປາໂຕ ເຂົາບໍ່ຝັງດິນ ປ່າຊ້າສຸດແປກ ເຂົາບໍ່ຝັງດິນ ແບບເຂົາໃສ່ໂລງ ກະຖ້າເປັນປູນກະຊິວ່າຢູ່ ຖືວ່າໂອເຄຫັ້ນນະ ແຕ່ວ່າເຂົາໃສ່ມັນເປັນໄມ້ນີ້ຕິ ເຫັນບໍ່? ມັນເປັນໂລງໄມ້ ຄືຊີເມັນເນາະ ຄືໄດ໋ນີ້ທຸກຄົນ ມັນມີໂລງໄມ້ເນາະ. ຕົວນີ້ເບິ່ງຊິຂະຫຍາຍ ນີ້ ຖ້າເປັນໂລງໄມ້ແນວນີ້ກໍຊິ ຄົນທ່ຽວໄປທ່ຽວມາແຄມທາງນີ້ກໍຊິເໝັນໄດ໋ບາດນີ້. ໂອ້ ຫຍ້ານີ້ຮົກເບິດເລີຍເນາະ ປ່ານີ້ກໍຮົກ. ຕົວນີ້ກໍແມ່ນໝົດ. ງົວເຂົາກໍປ່ອຍທຳມະຊາດເດ້ນີ້ ງົວຫຍັງກໍໄປຕາມປົກກະຕິຫັ້ນແຫຼະ ເຂດນີ້. ທາງນັ້ນກໍສວນຂອງຊາວບ້ານ. ເອົາແຫຼະທຸກຄົນ. ສະບາຍດີພໍ່ ມາອ້ອມຮົ້ວບໍ່? ໂອ້ ຖາມແດ່ພໍ່ ລູກຂໍຖາມແດ່. ໂອ້ ຫຍັງກໍ ບໍ່ ລູກຖາມແດ່. ຖາມຫຍັງກໍ ປ່າຊ້າບ້ານເຮົາບໍ່? ໂອ້ ປ່າຊ້າບ້ານເຮົາ. ໂອ້ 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 ຝັ່ງໃໝ່ຝັ່ງເກົ່າກໍມີໝົດເນາະຢູ່ນີ້ເນາະ. ແມ່ນແຫຼະ. ໂອ້ ບໍ່ຢ້ານບໍ່? ມາເຮັດສວນນີ້ບໍ່ຢ້ານ? ຫຍັງ ອັນຫຍັງ ໃຫ້ລົກກັນ ເຂົາຂຶ້ນມາທຳອິດຫັ້ນ ໂອ້ ຫຼັງຫຼວງ. ເຈົ້ານີ້ລະກະທາງ. ໂອ້ ໃນນັ້ນເນາະ. ເຈົ້າ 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 ດຽວນັ້ນ ເຂົາບໍ່ຢູ່ຢູ່ນີ້ນະ ເຂົາເຫັນງູ ເຂົາເຫັນງູ ເຂົາກໍໄປຢູ່ພຸ້ນ. ໂອ້ ສະແດງວ່າແຕ່ເກົ່າມັນເປັນບ້ານເກົ່າຢູ່ນີ້. ແມ່ນແຫຼະ. ໂອ້ ບ້ານເກົ່າເຂົາທາງ ໃຫ້ບ້ານເຂົາຊິຕັ້ງບ້ານນັ້ນນະ. ແຕ່ວ່າເຂົາບໍ່ຕັ້ງ ເຂົາເຫັນງູ ເຂົາເຫັນງູ. ແລ້ວກໍເລີຍ ບັດນີ້ເຮົາມາເຮັດສວນ. ເຂົາເອົາໄວ້ບ່ອນດົງປ່າຊ້ານີ້ ເຮົາກໍເຮັດສວນ ເຂົາບໍ່ໃຫ້ແລ້ວ ຫາກແຕ່ວ່າເຮົາກໍບໍ່ມີດິນ. ແມ່ນ ແມ່ນ ຈຳເປັນ ຊິປູກກາເຟມັນ. ໂອ້ ຮີດເຮົານີ້ຄືວ່າເຮົາບໍ່ໄດ້ຝັງເນາະ ເວລາຄົນຕາຍແລ້ວເຮົາປະຢູ່ເທິງເນາະ. ເຮົາຝັງຄືກັນບໍ່? ບໍ່ໄດ້ຝັງເລີຍ. ເຂົາຝັງກໍມີ ເຂົາ ໂອ້ ບໍ່ຝັງກໍມີ. ໂອ້ ໂຕເຮົາປະຢູ່ເທິງ ເຮົາເຫັນໂລງສົບນີ້ ເຂົາບໍ່ໄດ້ຝັງເນາະ ຕອນນັ້ນເນາະ. ບໍ່. ໂອ້ ຄົນໄທຮຸ່ງເຂົາຝັງ ເນາະ. ແມ່ນ. ເຈົ້າ ເຈົ້າ ແຕ່ໄທບ້ານເຮົານີ້ເຂົາບໍ່ໄດ້ຝັງ. ຄົນໄທຮຸ່ງຫັ້ນເຂົາຝັງຢູ່. ຄົນໄທລັດຖະນະ ໄທພະຍາໄທ ໄທດີຫັ້ນເຂົາບໍ່ໄດ້ຝັງ. ໂອ້ ໂຕນີ້ ເຂົ້າໃຈແລ້ວ ຖືວ່າທຸກຄົນ ພໍ່ເພິ່ນວ່າ ຖ້າຜູ້ໃດທີ່ຕາຍແບບເປັນພະຍາດ ເປັນຂີ້ທູດອີ່ຫຍັງເນາະ ເຂົາຝັງໂຕນັ້ນເນາະ. ແຕ່ວ່າຜູ້ໃດທີ່ແບບຕາຍດີໆນີ້ ເຂົາບໍ່ໄດ້ຝັງ. ແມ່ນ. ໂອ້ ມັນເປັນແນວນັ້ນ. ເຈົ້າ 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 ເຂົ້າໃຈແລ້ວ. ມັນກໍມີເນາະ ເວລາເຮົາຍ່າງຕາມທາງນີ້ ໄດ້ກິ່ນເໝັນອີ່ຫຍັງກໍມີເນາະ. ມັນບໍ່ແມ່ນດອກ ເຂົາອັນ ເຂົາ ໃສ່ຢາ ອັນນັ້ນອີ່ຫຍັງ ກໍໃສ່ຊີເມັນຕໍ່ຫັ້ນນະ. ໂອ້ ກໍທາ. ໂອ້ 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 ມັນກໍ ບໍ່ໄດ້ຍິນອີ່ຫຍັງເນາະ. ແຕ່ເຂົາໃສ່ໂລງໃໝ່ເດ້ຊະ. ໂລງໃໝ່ເຂົາກໍໃສ່ ເຂົາປ່ຽນກໍມີ. ເຂົາປ່ຽນ ເຂົາເອົາໂລງໃໝ່ຫັ້ນ ເຂົາປະໂລງໃໝ່ ກໍເອົາໂຕໃໝ່ ໂລງໂຕໃໝ່. ແຕ່ວ່າຖ້າໂຕເປັນໂລງໃໝ່ນີ້ ຄືຊິເໝັນນີ້ເນາະ. ແມ່ນແຫຼະ. ໂອ້ ມັນແຕກ ມັນອື່ນ. ໂລງໂຕເກົ່າມັນແຕກ ເຂົາກໍປ່ຽນໂລງໃໝ່ ປ່ຽນໂລງໃໝ່. ເຂົາບໍ່ຢາກໄດ້ເໝັນນັ້ນນະ. ບໍ່ໃຫ້ມັນເໝັນ. ຖ້າເວລາໄດ້ກິ່ນເໝັນກໍມາປ່ຽນນະເນາະ ບັດນີ້ເນາະ. ແມ່ນ. ໂອ້ ທຸກຄົນ ຄືພໍ່ເພິ່ນວ່າເນາະ ຖ້າເປັນ ມັນບໍ່ແຕກດອກ. ຖ້າວ່າເປັນໂລງຊີເມັນ ຫຼືວ່າຊີມັງອັນເຂົາກໍ່ນີ້ ຊິບໍ່ແຕກງ່າຍ. ຖ້າວ່າເປັນໄມ້ຫັ້ນນະ ບາງທີແບ້ຫຍັງມາຂຶ້ນມາຢຽບເນາະ ສັດປ່າສັດດົງຫຍັງເຮົາກໍບໍ່ຮູ້ໄດ໋ ຈັ່ງຊີ້ນະ ຄືທຸກຄົນເຫັນແຫຼະ. ມັນມີແບ້ຫຍັງ ຖ້າວ່າເປັນໄມ້ບາດດົນໆ ມັນກໍຊິເປ່ເພ ມັນປວກກິນ ແລ້ວກໍເໝັນ ເມື່ອເໝັນແລ້ວກໍຊາວບ້ານເຂົາວ່າ ເຂົາກໍຊິມາ ເວລາມັນເໝັນອີ່ຫຍັງແຫຼະ ພໍ່ເພິ່ນວ່າເຂົາຊິມາປ່ຽນໄດ໋. ວ້າ ແປກເວີຍເນາະ. ເຂົ້າໃຈແລ້ວ. ໂອ້ ສະແດງວ່າທາງນີ້ເຮົາຍ່າງໄປມາໄດ້ເນາະ ແຕ່ບໍ່ຫ້າມຈັບເນາະ. ອັນນີ້ເສັ້ນທາງທີ່ວ່າຊາວບ້ານເຂົາມັກໄປ ຍ່າງໄປຍ່າງມາ ເຂົາບໍ່ຢ້ານໃດ໋. ມັນເປັນຜີປ່າຊ້າບ້ານເຂົາເອງເດ້ເນາະ ໃໝ່ໆ ເປັນພາສາຫຍັງ? ພາສາຫວຽດບໍ່ເດ້? ອັນນີ້ແຫຼະ ທາງເທິງແມ່ນຫຍັງ ວັດບໍ່? ບໍ່ແມ່ນເນາະ ເປັນສວນເຂົາຊື່ໆ ທຸກຄົນ ທາງເທິງ. ນີ້ໄມ້ນ້ອຍໆ ນີ້ກໍຈະເປັນເດັກເດ້ ທາລົກກໍຫຍັງກໍໄດ້ເນາະ ໂຕນ້ອຍໆ ກໍມີແຕ່ອັນໜຶ່ງເນາະ. ວັນທີ 5 ເດືອນ 10 ປີ 2024. ໂອ້ ເບິ່ງເດີ ຊິຂະຫຍາຍ ນັ້ນເດ ໃໝ່ໆ ນີ້ຂ້ອຍເຮັດນີ້ເນາະ ວັນທີ 5 ເດືອນ 10 ປີ 2024. ໂອ້ ໂຕນີ້ທຸກຄົນ ຢ້ານວ່າເຂົາເຮັດໄວ້ເນາະ ເຂົາກໍ່ໄວ້ ແລ້ວກໍມີຄົນຕາຍແບບໃໝ່ໆ ແລ້ວເຂົາຊິປະອັນ ປະຢູ່ເທິງເລີຍເດ້ເນາະ. ຖ້າຜູ້ໃດເສຍ ເຫັນບໍ່ ຍັງວ່າງຢູ່ ສົມມຸດຄອບຄົວໃຜຄອບຄົວມັນວ່າຊັ້ນຊະ ຖ້າມີຄົນເສຍແລ້ວເຂົາກໍຊິວາງໄວ້ ຢ້ານວ່າເຂົາແຕ່ງໃໝ່ໆ ແລ້ວກະແຕ່ງງານໃໝ່ໆ ແລ້ວມີລູກຂອງເຂົາ ເຂົາມີລູກແລ້ວກະລູກເສຍເນາະ ໂຕນ້ອຍໆ ທາລົກເຂົາເສຍແລ້ວເຂົາກໍ່ ເຂົາເຮັດໄວ້ ແລ້ວຖ້າເຂົາເຜື່ອອະນາຄົດວ່າມີຄົນເສຍຊີວິດອີກເປັນຄອບຄົວເຂົາ ເຂົາກໍຊິມາວາງໄວ້ປະຢູ່ຫັ້ນເນາະ. ອັນນີ້ໃໝ່ໆ ນີ້ ສັງກະສີກໍຍັງໃໝ່ນີ້. ໂອ້ໂຫ ສຸດແປກ ບັນຍາກາດກະຝົນ ກະຖ່າຍໄປຖ່າຍມາກໍມີຝົນຕົກນຳ. ໂອ້ ທຸກຄົນ ເຮົາຖ່າຍໄປຖ່າຍມາເນາະ. ເອົາ ຂໍອະນຸຍາດທຸກຄົນ ໂອເຄ ເອົາຂະຫຍາຍເອົາ ພໍດີຝົນຕົກເລີຍໄດ໋. ປ່າຊ້ານີ້ເຂົາເອີ້ນວ່າປ່າຊ້າຊົນເຜົ່າກະຕູ ເມື່ອຄົນຕາຍ ເຂົາເຈົ້າຈະບໍ່ຝັງ ເຂົາບໍ່ຝັງດິນເດ້ ເຂົາກໍຊິປະໃນນີ້ເລີຍ ເຂົາຊິກອງໄວ້ ກອງໄວ້ ແລ້ວເຂົາຊິໃສ່ອັນຊີເມັນເນາະ. ເຮົາຫ້າມເວົ້າດັງ ນີ້ ເຂົາຊິໃສ່ຊີເມັນແບບນີ້ໄດ໋ ຖືວ່າຜູ້ໃດຕາຍດີ ກະເຂົາຊິປະຢູ່ເທິງ ຖ້າຜູ້ໃດຕາຍແບບຍ້ອນພະຍາດເປັນອັນນີ້ເປັນອັນນັ້ນ ແລ້ວເຂົາຊິຝັງດິນ. ມີສິນນີ້ກໍໜ້າຈະແມ່ຍິງເບາະ ຂ້ອຍກໍບໍ່ຮູ້ຄືກັນເນາະ. ຢູ່ເທິງເພິ່ນກໍຊິມີສິນເພິ່ນມັດໄວ້ເນາະ. ໂອ້ ຝົນຕົກ ຟ້າຮ້ອງ ໜ້າກົວນະ ເປັນຕາຢ້ານອີ່ຫຼີທຸກຄົນ ພໍດີຝົນຕົກ. ຝົນພໍດີນະ ທີມງານເຮົາຢູ່ພຸ້ນ ພໍດີຝົນມາ ເຮົາກໍຍ່າງໄປຍ່າງມານີ້ແຫຼະ ມັນແປກຫູແປກຕາ ທັງຂົນລຸກ ຍ່າງໄປຍ່າງມານີ້ກໍຄິດຈັ່ງໃດກໍຍັງແປກຄືເກົ່ານະທຸກຄົນ. ແປກທີ່ວ່າເຂົາບໍ່ໄດ້ອັນນ່າ ຝັງຫັ້ນນາ ຄືເຂົາປະຢູ່ເທິງໜ້າດິນແບບນີ້ ອັນນີ້ແຫຼະຄວາມແປກນະ. ບາງຄົນນີ້ເອົາໄປຝັງ ແຕ່ສ່ວນຫຼາຍນະ ສ່ວນຫຼາຍເພິ່ນບໍ່ຝັງ. ຖ້າຕາຍທີ່ແບບ ຄືເວົ້າຫັ້ນແຫຼະ ຖ້າຕາຍຍ້ອນພະຍາດຢູ່ ພະຍາດແບບຕາຍດີວ່າຊັ້ນຊະ ຖ້າຕາຍດີກໍເຂົາມາປະໃນນີ້ ຖ້າຕາຍບໍ່ດີເຂົາກໍຊິຝັງ. ຕົວນັ້ນກໍຊິແມ່ນແຫຼະ ເພິ່ນຝັງເນາະ. ໂອ້ ເຮົາຢ່າໄປໄກເດ້ເນາະ ອັນນີ້ເພິ່ນຝັງ ເບິ່ງຊິຊູມເອົາທຸກຄົນ. ນີ້ລົດທີມງານເຮົາເດີທຸກຄົນ ນີ້ມີດິນນີ້ເນາະ ເຂົາຝັງ ໜ້າຈະຕາຍແບບພະຍາດ ແບບຂີ້ທູດບໍ່ຫຍັງ ເຮົາກໍບໍ່ຮູ້ເນາະ ແຕ່ວ່າໄດ້ຍິນຊາວບ້ານເພິ່ນວ່າ ຖ້າເຂົາເຈົ້າຝັງກໍຕາຍແບບຂີ້ທູດອີຫຍັງໃດ. ແຕ່ວ່າໂຕນີ້ນີ້ເພິ່ນບໍ່ໄດ້ຝັງ ປະໃນນີ້ເລີຍ. ໂອ້ຍ ເໝັນໆ ວ່າ ພໍ່ໃຫຍ່ເພິ່ນວ່າ ຖ້າມັນເປັນແບບໂລງໄມ້ ເຂົາບໍ່ທັນແບບບໍ່ມີເງິນອີຫຍັງນະ ບໍ່ທັນໄດ້ມີເງິນ ເວລາເຂົາຕາຍໄປ ແລ້ວເຂົາກໍຊິເລື່ອຍໄມ້ ແລ້ວກໍໃສ່ໂລງໄມ້ໄດ໋ ໃສ່ໂລງໄມ້ ເລື່ອຍໄມ້ ແລ້ວກໍເຂົາໃສ່ໂລງ ກໍຫຼັງຈາກນັ້ນ ເມື່ອໃດເຂົາມີເງິນມີຄຳ ຖ້າມັນເໝັນເນົ່າເປື່ອຍຫຍັງແຫຼະ ໄມ້ຕົວນັ້ນແຫຼະ ເຂົາກໍຊິມາປ່ຽນ. ອັນນັ້ນຄືພໍ່ເຖົ້າເພິ່ນເວົ້າ. ແຕ່ຕົວນີ້ກໍເປັນ ມັນເປັນຊີເມັນເນາະ. ກົດ ໂອ້ ອັນນີ້ຄືປ່າຊ້າ ຕົວນີ້ໂລງໄມ້. ຖ້າມັນເປັນໂລງໄມ້ຈັ່ງຊີ້ນີ້ ເໝັນແນ່ໆເນາະ. ເບິ່ງຄາບນີ້ ໂອ້ ແຕ່ໂລງຊີເມັນນີ້ໄຄແນ່ທຸກຄົນ. ມີສຽງກອກແກັກ. ປ້າ ເພິ່ນກອງໄປ. ສຸດແປກ ປ່າຊ້າທີ່ເຂົາບໍ່ຝັງ ເຂົາບໍ່ຝັງດິນ ຕາຍແລ້ວປະຢູ່ເທິງບົກເລີຍ. ສຸດແປກແທ້ໆ ບາດນີ້. ອັນນີ້ກໍແມ່ນໝົດ ແຕ່ວ່າມັນຮົກໝົດແຫຼະ ຄືພີ່ນ້ອງເຫັນຫັ້ນແຫຼະ. ເຮົາຍ່າງໄປຍ່າງມາໃຫ້ພີ່ນ້ອງໄດ້ເຂົ້າໃຈ ຮີດຄອງທີ່ແປກທີ່ສຸດໃນໂລກກໍວ່າໄດ້. ເປັນຫຍັງເຂົາບໍ່ຝັງຫັ້ນນະ ຮີດໃຜຮີດມັນເນາະ. ເອົ້າ ອັນນີ້ກໍເປັນເສັ້ນທາງທີ່ເມືອທາງບ້ານເຂົາພຸ້ນແຫຼະພີ່ນ້ອງ ເພາະວ່າອາກາດກໍຮ້ອນແດ່ ແລ້ວກໍຝົນຕົກແດ່ນະ. ເປັນຕະກຸນໃດຕະກຸນມັນໄດ໋ເນາະ ຕະກຸນໃດຕະກຸນນັ້ນນີ້ແຫຼະ. ໂອ້ ສາຍໄຟກໍຢູ່ເທິງ ອີ່ຕົນພວກທີ່ມາແປງສາຍໄຟນີ້ແຫຼະ ມັນຊິຖືກປ່າຊ້າເຂົາແລ້ວບາດນີ້. ເຂົາຊິແລ່ນສາຍໄຟນີ້ ສົມມຸດວ່າຖ້າວ່າສາຍມັນເປ່ເພຫຍັງພີ່ນ້ອງ ໂອ້ ນີ້ຄົນ ເໝັນເວີຍ ໄປໄກບໍ່ໄດ້. ນີ້ກໍແມ່ນໝົດແຫຼະ. ໂອ້ຍ ທຸກຄົນ ເອົາ ສຳລັບຄລິບນີ້ເຮົາກໍໄດ້ເຫັນສິ່ງທີ່ແປກໆໃໝ່ນະ ສຳລັບຄົມກໍກະໂດ ຄືເຮົາເຫັນອັນນັ້ນ ໂລງສົບຂອງອັນນ່າ ຊາວບ້ານເຮົານີ້ ຖ້າມັນເປັນໄມ້ແບບນີ້ໄດ໋ ດົນໆນີ້ຈະເປັນເດັກນ້ອຍແຫຼະ ຖ້າມັນເປັນໄມ້ແນວນີ້ ເພາະເພິ່ນວ່າເມື່ອປວກກິນໝົດແລ້ວກະ ມັນເໝັນອີ່ຫຍັງ ເຂົາມາປ່ຽນເອົາ ເຂົາມາໃສ່ຊີເມັນເອົາ ອັນນີ້ກໍຄືຄົນໄວລຸ້ນອີ່ຫຍັງເນາະ. ໂອ້ ເພາະເພິ່ນວ່າຖ້າເຂົາຕາຍແບບບໍ່ໄດ້ເປັນ ບໍ່ໄດ້ເຈັບປວດເດ້ ແຕ່ວ່າຕາຍແບບໝົດອາຍຸ ເຂົາວ່າຊັ້ນຊະ ແລ້ວເຂົາກໍຊິຝັງແນວນີ້ ຝັງຢູ່ເທິງໜ້າດິນເລີຍ ແລ້ວກໍມາໃສ່ຊີເມັນເອົາເນາະ. ນີ້ ເຂົາຊິຝັງແບບນີ້ ເພາະເພິ່ນວ່າ ຖ້າວ່າເຂົາຕາຍຍ້ອນພະຍາດ ຍ້ອນເຈັບ ຍ້ອນເປັນ ຍ້ອນເປັນຂີ້ທູດ ແລ້ວເຂົາກໍຊິຝັງດິນໄດ໋ ນີ້. ຖືວ່າອັນນີ້ເຂົາຕາຍດີເນາະ ຕາຍດີໂດຍບໍ່ໄດ້ ບາງທີກໍເຈັບເປັນຢູ່ທຳມະດາ ແຕ່ບໍ່ແມ່ນພະຍາດທີ່ຮ້າຍແຮງວ່າຊັ້ນຊະ. ຍົກຕົວຢ່າງວ່າໂລກໂຄວິດອີ່ຫຍັງ ເຂົາກໍຊິຝັງດິນໄດ໋. ແຕ່ວ່າຖ້າຕາຍແບບທຳມະດານີ້ ເຂົາກໍຊິບໍ່ຝັງດິນ. ເອົາ ທຸກຄົນ ເອົາ ສຳລັບຄລິບນີ້ກໍຄົມເຜົ່າກະໂດກໍຂໍຈົບພຽງເທົ່ານີ້ນະ. ແລ້ວກໍຢ່າລືມໃຫ້ກຳລັງໃຈຄົມຊົນເຜົ່າກະໂດ ກໍມີແຕ່ກົດຕິດຕາມຄລິບຂອງຄົມນະ ແລ້ວກໍໃຫ້ກຳລັງໃຈ ຕິຊົມກັນໄດ້ ຄອມເມັນກັນໄດ້ນະທຸກຄົນນະ. ຄົມກໍຂໍຈົບ ບາຍບາຍທຸກຄົນ ຮັກແພງທຸກຄົນເດີ ບາຍບາຍນະ.